ເພື່ອຈັດຕັ້ງປະຕິບັດມະຕິເລກທີ 165 ຂອງສະພາແຫ່ງຊາດ ລົງວັນທີ 26 ມິຖຸນາ ປີ 2025 ກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງສ້ອມແປງເສັ້ນທາງໃນໄລຍະໃໝ່ ແລະ ຢູ່ໃນທ່າມກາງສະພາບເສັ້ນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນມີການເປ່ເພຢ່າງໜັກໜ່ວງ, ລັດຖະບານໄດ້ຊີ້ນຳໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຈັດຕັ້ງປະຕິບັດວຽກງານສ້ອມແປງເສັ້ນທາງໂດຍມີຄວາມຄືບໜ້າຫຼາຍດ້ານ. ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໃຫ້ຮູ້ວ່າ ຜ່ານມາກະຊວງໂຍທາທິການ ແລະ ຂົນສົ່ງ ໄດ້ອອກແຈ້ງການໃຫ້ບັນດາເຈົ້າແຂວງໃນຂອບເຂດທົ່ວປະເທດວ່າດ້ວຍການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ ໃນຮູບແບບປະສົມປະສານ ກໍຄືການສ້ອມແປງຟື້ນຟູ ແລະ ເກັບເງິນຄ່າຜ່ານທາງໃຫ້ບັນລຸຕາມເປົ້າໝາຍ ເພື່ອນຳໃຊ້ເຂົ້າໃນການສ້ອມແປງ ແລະ ຟື້ນຟູເສັ້ນທາງຫຼວງແຫ່ງຊາດທີ່ເປ່ເພໜັກໜ່ວງ ໃຫ້ກັບມາໃຊ້ໄດ້ເປັນປົກກະຕິ ແລະ ສາມາດບັນທຸກນ້ຳໜັກໄດ້ 11 ໂຕນຕໍ່ເພົາ. ກະຊວງ ຍທຂ ໄດ້ອອກແຈ້ງໃຫ້ບັນດາທ່ານເລຂາພັກແຂວງ, ເຈົ້າແຂວງໃນຂອບເຂດທົ່ວປະເທດ ວ່າດ້ວຍການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່ ໃນຮູບແບບປະສົມປະສານ OBPRC ແລະ PRC ກໍຄືການສ້ອມແປງຟື້ນຟູ ແລະ ເກັບຄ່າຜ່ານທາງຕາມເປົ້າໝາຍ ເພື່ອສ້ອມແປງຟື້ນຟູເສັ້ນທາງຫຼວງແຫ່ງຊາດທີ່ເປ່ເພໜັກໜ່ວງ ໃຫ້ສາມາດກັບມານຳໃຊ້ເປັນປົກກະຕິ ແລະ ສາມາດບັນທຸກນ້ຳໜັກໄດ້ 11 ໂຕນຕໍ່ເພົາ. ເຊິ່ງກະຊວງ ຍທຂ ໄດ້ມອບໃຫ້ບັນດາແຂວງ, ນະຄອນຫຼວງເປັນເຈົ້າການໃນການຄັດຈ້ອນເສັ້ນທາງຫຼວງແຫ່ງຊາດສາຍຫຼັກຈຳນວນໜຶ່ງທີ່ມີການເປ່ເພໜັກ, ມີການຂົນສົ່ງສິນຄ້າ ແລະ ໂດຍສານຫຼາຍ ເພື່ອສ້ອມແປງ, ປັບປຸງ, ຍົກລະດັບໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ, ພ້ອມທັງມອບໃຫ້ແຂວງຄົ້ນຄວ້າ, ຄັດເລືອກບໍລິສັດທີ່ມີທ່າແຮງ, ມີມາດຕະຖານເງື່ອນໄຂຄົບຖ້ວນຕາມລະບຽບການ, ສາມາດປະຕິບັດໄດ້ຢ່າງວ່ອງໄວ ແລະ ເຊັນບົດບັນທຶກຄວາມເຂົ້າໃຈ ເພື່ອດຳເນີນການສຳຫຼວດສຶກສາຄວາມເປັນໄປໄດ້, ອອກແບບຕາມຂໍ້ກຳນົດຂອບເຂດໜ້າວຽກ TOR ເພື່ອໃຫ້ທັນຈັດຕັ້ງປະຕິບັດໃນປີ 2026. ທ່ານ ເຫຼັກໄຫຼ ສີວິໄລ ໃຫ້ຮູ້ຕື່ມວ່າ ໃນໄລຍະຜ່ານມາ ມີບັນດາແຂວງຈຳນວນໜຶ່ງໄດ້ເຊັນບົດບັນທຶກຄວາມເຂົ້າໃຈກ່ຽວກັບການສ້ອມແປງເສັ້ນທາງແລ້ວ ເຊັ່ນ ແຂວງວຽງຈັນ, ຄຳມ່ວນ, ບໍລິຄຳໄຊ, ສະຫວັນນະເຂດ, ອຸດົມໄຊ, ຊຽງຂວາງ, ຫົວພັນ ແລະ ຫຼວງນ້ຳທາ, ໂດຍສະເພາະເສັ້ນທາງສາຍຫຼັກ, ເສັ້ນທາງເລກທີ 13 ເໜືອ, ເລກທີ 13 ໃຕ້, ເສັ້ນທາງເລກທີ 22 ພູເກົ້າຫຼັກ, ທາງກາສີຫາເມືອງນານ, ທາງ R3 ແລະ ທາງ D1 ແລະ ເສັ້ນທາງອື່ນໆອີກ.